ໂອ້ ນ້ອງພອຍກໍມາແລ້ວເນາະ. ມາບັດນີ້ເຮືອນເກືອບແລ້ວເນາະ. ຍັງປວດຫົວຢູ່ ຍັງບໍ່ແລ້ວ ຍັງບໍ່ໄດ້ກໍ່ສ້າງຕອນນັ້ນ. ຈົນຊິແລ້ວອະ. ເປັນແນວໃດ ເຫັນມັນຊິແລ້ວແລ້ວບັດນີ້ ດີໃຈຢູ່ບໍ່? ງາມບໍ່? ໃຫ້ເຈົ້າເລັງໃຫ້ ເລັງໄດ້ ຂ້ອຍເລັງບໍ່ໄດ້ເປັນໄດ໋. ແຕ່ມື້ຕະຫຼອດມັນຍິງກະແຊມັນງຽດ ຍິງແນວໃດເດ? ມັນບໍ່ຕົງ ມັນຕັ້ງບໍ່ຊື່. ໄດ້ບໍ່? ໄດ້ຢູ່ ໄດ້ເນາະ. ແມ່ນ ໂອເຄແລ້ວ. ໄປຢູ່ພີ່ນ້ອງເນາະ ຖືວ່າໃກ້ຊິສຳເລັດແລ້ວ ກໍ່ເຮືອນນ້ອງຖ້ອຍທອງນີ້ພີ່ນ້ອງເນາະ. ເຮືອນນ້ອງຖ້ອຍທອງກໍໃກ້ຊິສຳເລັດແລ້ວ ອີກບໍ່ນານເກີນລໍພີ່ນ້ອງເອີຍ. ພີ່ນ້ອງເນາະ ເລີ່ມຮ້ອນແລ້ວ ມາມື້ນີ້ກັບພີ່ນ້ອງເອີຍ. ຫຼັງຈາກທີ່ວ່າແຈກເຄື່ອງແຈກຂອງແລ້ວເນາະ ພີ່ນ້ອງເນາະ ນ້ອງພັດໄຊກໍໄດ້ເຂົ້າມາໂຫຼດຄລິບຢູ່ທີ່ເຮືອນນ້ອງຈ້ອຍ ພີ່ນ້ອງເນາະ ໂຫຼດຄລິບໃຫ້ FC ເບິ່ງຫັ້ນແຫຼະ ພີ່ນ້ອງເອີຍ. ແລ້ວຫຼັງຈາກນັ້ນຈະຊິພາພີ່ນ້ອງເບິ່ງທາງເຮືອນນ້ອງຖ້ອຍທອງກ່ອນ ບັດນີ້ພີ່ນ້ອງເນາະ. ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເອີຍ. ມາພົບມາພໍ້ກັນກັບນ້ອງພັດໄຊມື້ນີ້ພີ່ນ້ອງເນາະ. ນ້ອງພັດໄຊກໍໄດ້ເດີນທາງຂຶ້ນມາທາງບ້ານທາງເຮືອນຂອງນ້ອງເພິ່ນເນາະ. ທີແລກວ່າຊິເອົາຂຶ້ນມາບໍ່ໄດ້ເຄື່ອງພີ່ນ້ອງເນາະ ແຕ່ລອງເອົາໃສ່ນ້ອງເບິ່ງ ໄດ້ ກໍເລີຍວ່າເອົາຂຶ້ນມາເບິດເລີຍພີ່ນ້ອງເນາະ. ຄືວ່າຊິບໍ່ມີຄົນເອົາໄດ້ພີ່ນ້ອງເນາະ ແຕ່ເອົາມາກໍຈົນບໍ່ພໍກັນພີ່ນ້ອງເອີຍ. ເອົານ້ອງໄມ້ນ້ອງຫຍັງກັບເພິ່ນບໍ່ຢູ່ຊ້ຳພີ່ນ້ອງເນາະ ແຕ່ວ່າທາງຜູ້ຊ່ວຍເພິ່ນກໍເລືອກໄວ້ໃຫ້ຢູ່ ເພິ່ນເລືອກໃສ່ກະສອບໄວ້ໃຫ້ຢູ່ພີ່ນ້ອງເນາະ. ຂຶ້ນມາມື້ນີ້ກໍຊິຮ້ອນໆ ພີ່ນ້ອງເອີຍ. ເອົ້າ ພີ່ນ້ອງເນາະ ມື້ນີ້ນ້ອງພັດໄຊກະພາພີ່ນ້ອງໄປເບິ່ງທາງເຮືອນນ້ອງຖ້ອຍທອງກ່ອນພີ່ນ້ອງເນາະ ຄືວ່າເພິ່ນກໍ່ແລ້ວເບິດແລ້ວບໍ່ພີ່ນ້ອງ ຄືວ່າແນວໃດ. ບໍ່ໄດ້ມາດຳມື້ໜຶ່ງພີ່ນ້ອງເນາະ ໄປເທີບພີ່ນ້ອງເນາະ. ເອົາ ພີ່ນ້ອງ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ເດີພີ່ນ້ອງເດີເນາະ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊພີ່ນ້ອງເນາະ. ສຽງເພງກໍຕຸ້ມໆໆຢູ່ພີ່ນ້ອງ ໃຄແຕ່ວ່າມັນໄກເນາະ ມັນໄກນີ້ ໂອ້ຍ ຖ່າຍຄລິບບໍ່ໄດ້ພີ່ນ້ອງເນາະ. ເບິ່ງກັນ ອໍ ປ່ຽງບັດພີ່ນ້ອງເນາະ. ຫຼັງຈາກທີ່ວ່າໜາວເກືອບທິດໜຶ່ງ ມັນໜາວພີ່ນ້ອງເນາະ. ນີ້ກໍຮ້ອນແລ້ວພີ່ນ້ອງເອີຍ. ເອົາ ຜູ້ໃດເດ້ ຜູ້ສາວສອງຄົນ ຍິງສອງຄົນນັ້ນນະເນາະ. ນ້ອງພອຍເພິ່ນມາແລ້ວບໍ່ນະພີ່ນ້ອງ? ໂທ້ ເຮືອນນ້ອງຖ້ອຍທອງກໍກໍ່ຈົນແລ້ວເດ້ພີ່ນ້ອງເນາະ. ຍັງພັດປົບແລ້ວບາດນີ້ເນາະ ເສື້ອຂຽວເຫັນກ້ອງແລ້ວປົບແລ້ວ. ສະບາຍດີເດີ ສະບາຍດີ ມາເດີ ມາເດີ ນ້ອງພອຍ. ໂອ້ ນ້ອງພອຍກໍມາແລ້ວເນາະ. ມາບັດນີ້ເຮືອນເກືອບແລ້ວເນາະ ຍັງປວດຫົວຢູ່ ຍັງບໍ່ແລ້ວ ຍັງບໍ່ໄດ້ກໍ່ສ້າງຕອນນັ້ນ. ຈົນຊິແລ້ວອະ. ເປັນແນວໃດ ເຫັນມັນຊິແລ້ວແລ້ວບັດນີ້ ດີໃຈຢູ່ບໍ່? ງາມບໍ່? ນ້ອງຖ້ອຍທອງມີກຳລັງໃຈເຮັດວຽກແລ້ວບັດນີ້ເນາະ ບໍ່ເມື່ອຍແລ້ວ. ເອົາເລີຍ ເອົາເລີຍ ຍັງເປັນຫວັດຢູ່ ຢູ່ເຮືອນກັນຊື້ກິນເທົ່າໃດໝາກວານນີ້. ຫຍັງເລີຍນີ້ ເມົາໝາກໂມບໍ່ ຄືຄູ່ວ່າ ເມົາ ເມົາໝາກໂມ ເມົາເຂົາໃສ່ຢາໂມບໍ່? ເຂົາໃສ່ ມັນຈະຄົນບລັອກໄວ້ຂຶ້ນເນາະ ຕໍ່ໄວ້ຫຼາຍໆ ມາຕິເຮີ້ຍ. ເມືອຫຍັງນ້ອງພອຍ ເມືອຊ່ວງທີ່ນີ້? ເມືອວຽກ. ວຽກຫຍັງ? ອັນ ແບບພຸ້ນ ອັນມີງານຫຼາຍແລ້ວເມືອເຝົ້າຮ້ານໃຫ້ແມ່. ເອີ ເມືອເຝົ້າຮ້ານ. ຮອດບໍ່ 2 ທິດຈະເມືອ? ສາມພຸ້ນແຫຼະ. ເມືອແຕ່ວັນທີ 5 ທີ 5 ເອີ ນີ້ ມາວັນທີຫຍັງນີ້ 21 ບໍ່? ວານນີ້ 21 ເນາະ. ແມ່ນ. ມາວານນີ້ ຈັກມື້? ບໍ່ນັບ 10 ປາຍມື້ເນາະ. 16 ມື້ ເອີ 2 ທິດປາຍ. ເອີ ເອົາຕິ ເອົາຕິ ມາຈົນເຮືອນຊິແລ້ວບາດນີ້ເນາະ ກໍ່ຈົນຊິແລ້ວ. ຕອນເມືອຍັງບໍ່ທັນໄດ້ກໍ່ສັງຊ້ຳຕິ. ເພິ່ນກຳລັງຊື້ອຸປະກອນເຂົ້າມາໃຫ້ຕອນຈະເມືອເນາະ. ເມືອມື້ອັນບ່ອນທີ່ຊື້ບລັອກແຜ່ນໃຫ້. ມື້ເພິ່ນເອົາມາ 1000 ກ້ອນ. ເອີ ມາມື້ນີ້ເກືອບແລ້ວ. ເບິ່ງ ເບິ່ງ ຂຶ້ນມາເບິ່ງກ່ອນເນາະ. ນ້ອງພັດໄຊກໍບໍ່ໄດ້ມາມື້ດຽວໜຶ່ງ ຄືວ່າອີ່ຫຍັງ ຄືຊິແລ້ວເບິດແຫຼະນີ້ເນາະ. ແປກຫຼາຍເຕີບບໍ່? ຮະ? ແປກຫຼາຍເຕີບເນາະ. ເອີ ແປກຫູແປກຕາຫຼາຍເຕີບ. ຊິແລ້ວໄດ້ບໍ່? ແລ້ວບໍ່ໄດ້ກຳນົດ. ກໍ່ນີ້ ຄຸງຫຼາຍອັນແລ້ວນີ້ ຫຼາຍຜາແລ້ວເນາະ. ຕົກ ໂທລະສັບຕົກໄດ້ເຄື່ອງໃໝ່ແຫຼະ. ຮະ? ຖິ້ມໂທລະສັບແຫຼະ. ໂອ້ ເຮຍຈ້ອຍເນາະ ຖິ້ມໂທລະສັບເລີຍ. ໄດ້ຈັກໂຕເຄື່ອງກິນນີ້ຫະ? ຮະ? ໄດ້ຈັກໂຕເຄື່ອງກິນນີ້? ເຄື່ອງກິນນີ້ຫະ? ເອີ ເດີກະໂປງ. ບໍ່ເອົາຊ້ຳ ບໍ່ມີໂຕເອົາຊ້ຳບໍ່? ນີ້ເກັບມາໄວ້ໃຫ້ຫຼານ ບຸນມາປັນດວງ. ເກັບໃຫ້ເພິ່ນໄດ້ສອງໂຕ. ກໍທາງນີ້ຄຸງເບິດແລ້ວເນາະ ແລ້ວເບິດແລ້ວພີ່ນ້ອງ ທາງນີ້ ຍັງແຕ່ທາງນີ້ພີ່ນ້ອງເອີຍ ບັດນີ້ເນາະ ຕາຍອີ່ຫຼີ. ແນ່ ບໍ່ລຳໄລເສັດໂລດ. ແທນບໍ່ຢາກໄດ້ໜ່ວຍໃໝ່ນະນີ້ເນາະ. ຈະຕ້ອງຊື້ລຸ້ນອັນໂຕເຂົາຣີວິວຫັ້ນ ເຫັນບໍ່? ເຫັນບໍ່ໂຕເຂົາຣີວິວຫັ້ນ? ບໍ່ ລຸ້ນໂຕວ່າອັນ ຖອດເອົາແລ້ວເນາະ ເຮົາເຫັນ ເຈົ້າເຫັນບໍ່? ຕົກກໍບໍ່ແຕກຫະ. ຖອດໃສ່ນ້ຳມັນກໍເຫັນ. ໂອ້ ເຮົາ ເອີ ຄົນຕີນ້ອຍ ເອົາຄ້ອນຕີຕອກຕະປູກໍຍັງໄດ້ ເຂົາເຫັນ. ເອີ ຄ້ອນອັນ ເອົາໂທລະສັບຕອກຕະປູກໍຍັງໄດ້. ເວົ້າໄປ. ອ້າວ ໃນລຸ້ນໃດຊິບໍ່ແຕກ? ຫືມ? ເອົາເຈີ ເອົາເຫຼັກຍັງ ຄ້ອນຕີວ່າເຫຼັກມາ ເຮົາເຄາະເຫຼັກຕະປູມັນກໍຍັງ ເຈົ້າບໍ່ເຫັນບໍ່ເພິ່ນຣີວິວຫັ້ນ? ເຫັນ. ນະ. ຕົ້ມນ້ຳຮ້ອນກໍໄດ້ເນາະ. ເອີ ຕົ້ມນ້ຳຮ້ອນກໍໄດ້. ເຮັດ ຄັກແລ້ວ. ມັນບໍ່ຄາວບໍ່? ມັນມີອົງສາ ມັນກໍຄາວດີນະມັນ. ຈັກແລ້ວ ຂ້ອຍກໍບໍ່ຮູ້ ຂ້ອຍກໍບໍ່ເຄີຍໄດ້ຣີວິວ. ລາຄາຈັກໄດ້ທຳໄດ້. ເຈົ້າອະລ່ອຍ ສະເພາະສາຍພັງຍັງ 5 ລ້ານ. ແມ່ນບໍ່? 5 ລ້ານຄື 5 ແສນຊະ. 50,000 ບາດ. 5 ແສນ. ໂທລະສັບ 5 ລ້ານນີ້ຍັງວ່າຕົວລະ 5 ລ້ານ. ໂທລະສັບບໍ່ຈັກ 5 ລ້ານ. ຂ້ອຍຍັງຄິດຢາກຊື້ມາໃຊ້ຢູ່ເດ້ ວ່າຊິຂາຍຖິ້ມຊະບໍ່ວ່າໜ່ວຍນີ້ເນາະ ວ່າຊິອັນ ເອົາໄປຊື້ມາຕົວນັ້ນມາໃຊ້ວ່າ ຄືວ່າຂາຍນາມາຊື້. ນ້ອງຈ້ອຍກໍຂາຍເຮືອນຊື້ໂທລະສັບ ນ້ອງຈ້ອຍເອົາບໍ່? ບໍ່ໄດ້ກໍບໍ່ເອົາເດີ. ບໍ່ເອົາບໍ່? ບໍ່ເອົາ. ເອີ ຢ້ານວ່າຂາຍເຮືອນຊື້ໂທລະສັບ. ດີຄັກກໍໂດນຊ້ຳໄດ້ດີ ບໍ່ໄດ້ໄດ້ກໍລວຍໄດ້. ໂອ້ ຄັນຈະໃຊ້ເປັນປະໂຫຍດກໍລວຍໄດ໋ ໂທລະສັບໜ່ວຍດຽວນີ້ ຢ່າປະໝາດມັນໄດ໋. ເອີ ເອີ ຄັນໃຊ້ເປັນປະໂຫຍດນີ້ກໍ ປູນນະ ລວຍ ໄດ້ປູນນີ້. ກໍ່ເຮືອນ ກໍ່ເຮືອນ ເປັນປະໂຫຍດເລີຍນີ້. ເທີ ເຮັດໄວໆນະແມ່ ເມຍມາ ແລ້ວ ນັ້ນກໍແລ້ວ. ເອີ ແລ້ວ ຂຶ້ນພາ ບໍ່ ລາວມີພະລັງຂຶ້ນໄດ້ເລີຍລາວ ເນາະ. ຄະແນນເມື່ອຍທໍ້ແລ້ວກະແນມເບິ່ງໜ້າເມຍ. ເອີ ແຮງເມື່ອຍກວ່າເກົ່າບໍ່? ຄັນເມື່ອຍຄັນທໍ້ ກິນໝາກໂມນີ້ ເວົ້າໄປເນາະ. ຈ້ອຍລາວອັນເມືອອີກພຸ້ນ ຄິດຮອດລາວເດ້ເນາະ. ເອີ ເຮົາເຮັດວຽກເດ້. ເພິ່ນເວົ້າຄືດອກ ບໍ່ໄດ້ແທ້ລະ ຄ່ຳມາແລ້ວໄຫ້. ແມ່ນບໍ່? ເອີ ແມ່ນບໍ່ນ້ອງຈ້ອຍ? ບໍ່ແມ່ນ ບໍ່ແມ່ນ. ນ້ອງຖ້ວຍຄ່ຳມາແລ້ວໄຫ້ ຄິດຮອດນ້ອງພອຍ. ເພິ່ນເວົ້າຕື່ນ ບໍ່ ເພິ່ນເວົ້າເອົາຫຍັງວະ ຕື່ນ ຕື່ນແບບກາງເວັນເພິ່ນຍິ້ມ ກາງຄືນເພິ່ນນ້ຳຕາໄຫຼເພິ່ນວ່າ. ເອີ ເປັນຫຍັງເນາະ? ເຮັດຄືຍິ້ມມາເບິດມື້ ເພິ່ນວ່າກາງຄືນເພິ່ນນ້ຳຕາໄຫຼ. ວ່າກັນ ແມ່ນ ເຈົ້ານະ ບໍ່ແມ່ນເຈົ້າ ເປັນຂອງໃຈ ບໍ່ແມ່ນເຈົ້າຈັກ. ຍັງແຕ່ເທໂຕນີ້ບັດນີ້ເນາະ ເທໂຕນີ້ແລ້ວກໍອີກສອງມື້ຈັກວ່າແລ້ວໄປຈັກນີ້. ເອງໄປເປີດ ບໍ່ແລ້ວດອກ ມື້ນີ້ນະ. ຮະ ຍາມເດັດ ເອົ້າ ມື້ແລງນີ້ບໍ່ເທບໍ່ໄດ້ບໍ່ໂຕນີ້? ບໍ່ ມື້ຄືນນີ້ແຕ່ວ່າຝົນຕົກ ຖາມມາລາ 12 ໂມງ ເພິ່ນເປີດເພງນີ້ ຝົນຕົກເຂດຫ້ອງ ຄືເຂດຫ້ອງບໍ່ ກໍວ່າກົບມາໂຈເອີຍ ເກເຮົາວ່າເຂດຫ້ອງບໍ່ ກຳລັງລຸກເບິ່ງມື້ຄືນນີ້ ເປີດເພງໄປລົງ ເຊັກກົບ ເພງນັ້ນກໍດົນຫັ້ນແຫຼະ ເຈົ້າວ່າຈັກຊົ່ວໂມງ 18 ຊົ່ວໂມງ ມືດແທ້. ເບິດຄືນຍັງບໍ່ໄດ້ສຸດ. ບໍ່ ຄືເຂດຫ້ອງນີ້ ເຮົາວ່າຝົນຕົກ 12 ໂມງແຫຼະ ຕົກນີ້ແຫຼະ ມາກ້ອງໃຫ້ນອນ ເສຍຝົນເດີ ວ່າຈະເຂດຫ້ອງເລີຍ. ບ່າວສົງຄືບໍ່ໃສ່ຊົງແດງ? ຮະ? ເຮັດວຽກຫະ ຍັງບໍ່ໄດ້ໃສ່ເນາະ. ຍັງໃສ່ໂຕນີ້ກ່ອນ ຄື ບໍ່ໃສ່ຊົງແດງເຮັດວຽກ? ໂອ້ຍ ຖາມດິ ໂອ້ຍ ຢ້ານເຈົ້າຕົກໃຈນະ ພໍ່ໜຸ່ມຊົງແດງ. ຢ້ານຈະຖາມຫາໂທລະສັບ. ຕັ້ງໃຈ ຕັ້ງໃຈ. ເຂົາເຫັນບອກລູກສະຕີນບໍ່? ບັດເຈົ້າຄາມແລ້ວເນາະ ຈ້າມັນເສຍນັ້ນ. ເອົາໃຫ້ ດຽວນີ້ເອົາໃຫ້ ເບິ່ງດູ ເຫັນບໍ່ໂທລະສັບ? ຈັ່ງໃດກໍໝັ້ນໃຈ ສົ່ງພາຍ ສົ່ງພາຍໄດ້. ເບິ່ງດູ ເບິ່ງແດ່ ຄັນເຫັນແລ້ວເຕະເອົາເງິນໃຫ້ ເຈົ້າ ກູບໍ່ຢາກໄດ້ ໃຊ່ ບໍ່ເຫັນ ຢູ່ໃສລະບາດ ນີ້ ເວົ້າຢູ່ໃສຢູ່ລະ ເຮີ້ຍ ໂຕຫັ້ນເອົາ ເອົາອັນໃດ? ແມ່ນແຫຼະ ອ້າວ ທະເລເລີຍ. ສອງຄົນເຈົ້າແຫຼະ. ສອງຄົນເຈົ້າກຳລັງກິນໝາກໂມ. ຍັງສຽງໂທລະສັບຢູ່ເຈົ້າເລີຍ. ລັກເອົາໂທລະສັບຄົນຕົວໃດວະ? ນ້ອງຈ້ອຍລັກໂທລະສັບ. ຮະ? ຕອນບໍ່ ໃຜເອົາ? ໂອ້ຍ ຈະພໍບອກທ່ຽວໃຫ້ເບິ່ງດູໂທລະສັບ. ມັນມືດຢູ່ ຄິດວ່າໂທລະສັບຢູ່ໃນຖົງບໍ່? ມີບໍ່ເອົາເລີຍ. ຍັງບໍ່ຄາຍບໍ່ ນ້ອງສາຍທອງ ຄໍເຈົ້າຫະ? ຍັງບໍ່ຄາຍ. ເຂົາເລີຍໄຂ້ແລ້ວ ເມຍມາເດ້. ໃຫ້ເມຍເປົ່າໃຫ້ບັດນີ້ເນາະ. ບໍ່ ໂທລະສັບເພິ່ນກໍຍັງ ແຕ່ວ່າໄປນຳເຮັດວຽກໜັກປະຈັກ ຮະ ເປັນນຳເຮັດວຽກໜັກນຳແດ່ປະຈັກ. ມັນຊິເປັນ ເຮັດວຽກແລ້ວ ມັນຊິເປັນເນາະ. ມັນຊິເປັນໄດ້ໄດ໋ ຂ້ອຍເຮັດວຽກແຕ່ດົນ ບໍ່ເຫັນວ່າຊິເປັນ. ມັນຫາກັນຊິເປັນນີ້ນະ. ໜັກມື້ນະ ຕົວເອງເນາະ ໜັກແຫຼະວຽກ ມີມື້ໃດເບົາ. ເດ້ ເມຍມາແລ້ວກໍຊິເບົາແລ້ວບາດນີ້ ເນາະ ນ້ອງຈ້ອຍ. ຍິ້ມໄວ້ ຍິ້ມໄວ້. ນີ້ໂລດເນາະ ໂລດ ອາຈານຄົນບລັອກນີ້ ຍິ້ມໄວ້ ຢ່າແລ້ວ ຢ່າແລ້ວໄວ. ນີ້ໆ ຍື່ນມາໂລດນີ້ ນ້ອງຈ້ອຍນີ້. ຄົນລະແພງເດ້ນີ້. ບໍ່ຫາລາບໂທລະສັບມັນບໍ່ຊິ ນີ້ບໍ່ຈ້ອຍ ຄົນລະແພງເດ້ນີ້ ມາເດີ ເອົາແລ້ວ ແລ້ວປ້າຂ້ອຍເລືອກ ຂ້ອຍເລືອກໄດ້ຈ້ອຍໆ ເດີ. ຄົນລະແພງເດ້ ແບ່ງຄົນລະແພງໄດ້ບາດ ກັນກັນແຫຼະ ແລ້ວນັ່ງເບິ່ງໜ້າກັນໄດ້ ເຂົາວ່ານະ ແບບນີ້ເລີຍ. ຂອງໃຜຂອງມັນເລີຍເນາະ. ເອົາຕິ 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 ຕີ ຕີ ກິນໂລຊາຕິ ຢືນຕິ ເຫັນບໍ່ເພງນະ ໂອ້ ຍັງບໍ່ໄດ້ ໂອ້ ໃຫຍ່ໄດ້ໄປທາງນີ້. ໂອ້ຍ ໂອ້ຍ ໃຫຍ່ເດີນໄປຕູ້ ໄວອີ່ຫຼີພີ່ນ້ອງເອີຍເນາະ. ບໍ່ໄດ້ໄປຫາຫຼິ້ນ ເດ້ ຫຼິ້ນນີ້ອ້າຍ ຫຼິ້ນນ້ຳໝຸ່ນມັນສຸດຈະເທີບໍ່? ໄປເພິ່ນໄປແລ້ວແຫຼະ ຮ້ານໃດ. ໂອ້ຍ ເຮັດເຕັມບໍ່ໄດ້ໄປ ງານນີ້ເຂົາລ້ຽງທີ່ງໍເພິ່ນຍັງໄປ. ອັນນີ້ພີ່ນ້ອງເພິ່ນຍັງຊວນໄດ້ໄປ ໄປຫາ ໄປຫາ ໄປ ເດີນໄປ ເບິ່ງມືອາຊີບເມືອປານ ຕາຍ ຊ່ວຍທີມງານ ໄປເຂົ້າດີນັ້ນແທ້. ເອີຍ ນີ້ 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 ຫາກໍກໍ່ແລ້ວໂຕນີ້ພີ່ນ້ອງເອີຍ. ເຫຼືອຝາໂຕນີ້ ບ່າວຊົງກຳລັງກໍ່. ເຮັດນີ້ຈອງສອງນັ້ນເນາະ. ອັນນີ້ໄດ້ເຮືອນແລ້ວ ເຮືອນງາມຫາ ເສື້ອແດງເດີ ວ່າມາໃສ່ ໃຜເສື້ອແດງ? ອ້າວ ໄດ້ສົ້ງແດງກັບເສື້ອແດງແລ້ວ. ມັນບໍ່ເຂົ້າກັນໄດ້ ບໍ່ມີເສື້ອແດງ. ຊື້ເອົາໄດ້ເສື້ອແດງເລີຍ ມັນຕ້ອງເສື້ອແດງ. ໄລ່ບລັອກໄປໄກໆເດີ. ກໍ່ທາງນີ້ຂຶ້ນໂຄງກໍຖືວ່າຢາກແລ້ວໄດ໋ນີ້ພີ່ນ້ອງເນາະ ກໍ່ນີ້ ທາງເບິ່ງມື້ນີ້ ມື້ອື່ນ ມື້ຮື. ເຮົາເຫັນເຈົ້າລະວິວ ເຮົາວ່າຊົງຊ່າງ ເຮົາແລ່ນໄປກ່ອນໝູ່. ຫື? ໄປເບິ່ງຊົງແດງ ເຮົາວ່າຊົງຊ່າງນີ້ ຊົງຊ່າງ ຊົງຊ່າງມັນຕ້ອງມີກະເຈ 11 ໂມງ 21 ໂມງ. ຫຼືວ່າເຫຼັກງັດຢາງບໍ່ ສົງສານ ສົງສານບໍ່ ນັ້ນຈັ່ງວ່າສົງສານ ຍັງເຫຼັກ ແຕ່ກໍມີເຫຼັກພ້ອມ ນ້ຳເສລາເນາະ ໄປໄດ້ບໍ່ແກ້ວ ງຽງບໍ່ ເທີ ຕົງ ເຈົ້າບໍ່ຕັ້ງເລີຍ ເອົາເອງເລີຍ ຂ້ອຍຢູ່ໃກ້ເລັງບໍ່ໄດ້ ໃຫ້ເຈົ້າເລັງໃຫ້ ເລັງໄດ້ ຂ້ອຍເລັງບໍ່ໄດ້ເປັນໃດ ແຕ່ມື້ຕອນມັນຍິງກະແຊມັນງຽງ ງຽງແນວໃດເດ ມັນບໍ່ຕົງ ມັນຕັ້ງບໍ່ຊື່ ໄດ້ບໍ່? ໄດ້ຢູ່ ໄດ້ເນາະ ແມ່ນ ໂອເຄແລ້ວ ຂ້ອຍຍັງແສງຕາ ສາຍຕາສັ້ນແລ້ວ ໄດ້ຢູ່ ໄດ້ຢູ່ ຫຍັງ ແລ້ວບາດນີ້ພີ່ນ້ອງເນາະ ນີ້ກໍ ນີ້ຕັ້ງບໍ່ແກ້ວແລ້ວ ກໍກໍ່ຂຶ້ນຄຸງນີ້ ແຮງຄັກບາດນີ້ພີ່ນ້ອງເນາະ. ໃສ່ພໍ່ກໍບໍ່ມາໃຫ້ນະ ໄວໄປຢູ່ພີ່ນ້ອງເນາະ ຖືວ່າໃກ້ຊິສຳເລັດແລ້ວ ກໍ່ເຮືອນນ້ອງຖ້ວຍທອງນີ້ພີ່ນ້ອງເນາະ ເຮືອນນ້ອງຖ້ວຍທອງກໍໃກ້ຊິສຳເລັດແລ້ວ ອີກບໍ່ນານເກີນລໍພີ່ນ້ອງເອີຍ. ກວ້າງເນາະ ສ່ຳກັນບໍ່ນ້ອງຫຼ້າ ກວ້າງນີ້ກັບເຮືອນເຈົ້ານີ້? ລື່ນ 10 ເຊັນ ລື່ນ 10 ເຊັນ ເດ້ ມີພໍ່ກໍລື່ນ ກໍລື່ນ 10 ເຊັນແລ້ວ ລື່ນ 10 ເຊັນ ຢ່າເວົ້າ ວ່າໄດ້ກໍ 10 ເຊັນນີ້ເນາະ ຍັງອັນນ້ຳຕົ້ມກິນກາເຟ ບໍ່ ຕົ້ມໄຂ່ກິນນີ້ ມັນກິນແຮງເດ້ ກາເຟ ມັນຂົມ ມັນກົມ ກົມ ຊ້ຳຕົ້ມຫົວໝູບໍ່ນີ້ ໃຊ້ເຕົ້າຫູ້ ຈ້ອຍລາວສັ່ງຄົວລາວຈັດຈານຈະໄດ້ນ້ອງຈ້ອຍເອີຍ. ປຸ້ນ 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 ຊົມ ຊົມໄມ່ທັນ ປຸ້ນ ບໍ່ທັນເປີດໃຫ້ເດີ. ພໍ່ແກ້ວໄປໃສຊະ ພໍ່ແກ້ວ? ເພິ່ນຮັບງານຢູ່ພຸ້ນ. ຮັບງານ ຮັບງານຢູ່ໃສ? ເດ້ ເຮືອນທາງເຂົ້ານີ້ເດ້ ທາງ ເຮືອນໃຜຫັ້ນນະ? ເຮືອນເກີດອັນລົມພາຍຸມາປີກາຍນີ້ບໍ່? ຢູ່ເຮືອນນະ. ລາວໄປເຮັດຜູ້ດຽວລາວບໍ່? ລາວກໍມີລູກນ້ອງລາວຢູ່ເດ້. ລາວຮັບໃຫ້ເຈົ້າຮັບແບບເບິ່ງນະ ໄປເບິ່ງງານ. ແມ່ນ. ກູນີ້ແມ່ຈຸ້ຍ ບໍ່ໄດ້ຮັບເຮັດ ຮັບເບິ່ງ ໜ້າຍັງຢູ່ຈຸ້ຍ ບ້າເຮັດ ເຫັນວ່າເຫັນຄົນເຫຼັກ ເຫັນກິ້ວເທນຳເຂົາອີກລະ. ລາວເປັນຜູ້ເທເດ້ ຄົນເທກັບຄົນປັບ. ໃກ້ຊິແລ້ວ ໄປເຮັດນຳລາວບໍ່ໄດ້ ຄືວ່າໃກ້ຊິແລ້ວແລ້ວ ເຮືອນນ້ອງຖ້ວຍເນາະ. ກໍ່ແລ້ວແຫຼະ ອັນເອົານ້ຳເຂົ້າບໍ່ບັດນີ້? ຄືວ່າເທເລີຍ ຢ່ານະເທເລີຍເນາະ ເທພວກນີ້ເລີຍເນາະ. ໃສ່ນອນກໍຍິງນົກຍິງແງ່ນີ້ ມັນບໍ່ຄືໝູ່. ເອົາ ບັດເວລາພົນພາເຂົ້າມັນກໍນ້ຳອັ່ງເບິດເດ້. ຂ້ອຍກໍບໍ່ໃຫ້ເຂົ້າແລ້ວ ຂ້ອຍກໍຫານ້ຳຄາກະຕາດມາ ເອົາໃສ່ບັດມາປ້ອງໄປແລ້ວ. ວ່າທີ່ຊິເຂົ້າໄດ້ເນາະ. ຄັນບໍ່ມີງົບສາບນີ້ກໍຈັກແລ້ວນີ້ ເປັນຮູກະປຸກກະປ່ອງຢູ່ເນາະ. ຝົນຟ້າເຂົ້າອີ່ຫຼີບໍ່ຈັກ. ຄົນກໍ່ກໍມີຜູ້ຊິຊຽນເນາະ. ບໍ່ຕ້ອງສາບ ແບບວ່າຕິດກະໂລເລີຍ. ລາວເວົ້າຫັ້ນ ບໍ່ຕ້ອງສາບ ແມ່ນຄວາມເຈົ້າເວົ້າ ຕິດກະໂລເລີຍລາວເວົ້າ. ເທພື້ນຕິດກະໂລເລີຍ ບໍ່ສາບດອກ. ແມ່ ໂອ້ຍ ໂອ້ຍ ຖືກໝາກໄດ້ເດ້ໝໍນັ້ນເນາະ. ໂອ້ຍ ລຳບາກລຳສະບາຍເດີນະ ພອດຜູ້ດຽວ. ໂອ້ຍ ອີ່ວປູນຕ້ອງພອດ. ໂອ້ຍ ມັນສັ່ນມ່ວນເນາະ. ບລັອກເດີ ບລັອກເດີ ບລັອກເພຈເຂົາໄວ້ເລີຍ. ບລັອກເພັດເຂົ້າໄວ້ ແລ້ວກໍເອົາເພັດໃໝ່ ປູນກໍພໍດີເບິດພີ່ນ້ອງເນາະ. ງົວງາມເນາະ. ເບິ່ງ ໃຫ້ເບິ່ງມຸມກວ້າງໆນຳກັນເນາະ. ມັນຢາກສະທ້ອນແສງພີ່ນ້ອງ ເຮືອນນ້ອງຖ້ວຍທອງນີ້ເນາະ ຄືວ່າມັນກໍເປັນນຳຢູ່ແດດບໍ່ພີ່ນ້ອງ ແລ້ວບໍ່ຢາກເຫັນບໍ່. ເອີ ເບິ່ງເດີ ເດ້ ຫຍັງເນາະ. ເອົາ ຖືວ່າໃກ້ຈະສຳເລັດແລ້ວເນາະພີ່ນ້ອງ ສຳລັບເຮືອນນ້ອງຖ້ວຍທອງກໍພີ່ນ້ອງເນາະ. ລຸ້ນເບິ່ງໄປນຳກັນພີ່ນ້ອງເອີຍເນາະ. ເດີນຊ້າດີກວ່າບໍ່ເດີນເນາະ. ໃກ້ຊິທັນໝູ່ແລ້ວບາດນີ້ພີ່ນ້ອງເອີຍ. ເອົາ ໂອເຄເດີພີ່ນ້ອງເນາະ ສຳລັບຄລິບນີ້ນ້ອງປາໄຊກໍຂໍລາພີ່ນ້ອງໄປກ່ອນ. ພີ່ນ້ອງຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍເນາະ. ພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ. ທ້າຍນີ້ຂໍລາໄປກ່ອນພີ່ນ້ອງເອີຍ. ຢູ່ດີມີແຮງ FC ຮັກແພງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.